ານພື້ນເມືອງລາວເລື່ອງ ພໍ່ຕູ້ສີກັບຜີກ່ອງກ່ອຍ. ແຕ່ກີ້ແຕ່ກ່ອນ ມີພໍ່ຕູ້ຄົນໜຶ່ງຊື່ວ່າພໍ່ຕູ້ສີ. ລາວອາໄສຢູ່ໃນປ່າໃກ້ໆກັບໜອງນ້ຳແຫ່ງໜຶ່ງ. ແຕ່ລະມື້ລາວຈະໄປໃສ່ເບັດ ແລະ ໄຊ ເພາະໜອງນ້ຳແຫ່ງນັ້ນມີປາເປັນຈຳນວນຫຼວງຫຼາຍ. ໃນຄືນໜຶ່ງມີຜີກ່ອງກ່ອຍອອກມາຫາກິນ. ເວລາມັນຍ່າງ ມັນຈະມັກຮ້ອງວ່າ ກ່ອງກ່ອຍ ກ່ອງກ່ອຍ ກ່ອງກ່ອຍ. ຖ້າຫາກຜີກ່ອງກ່ອຍມັນຍ່າງໄປທາງໜ້າ ແປວ່າມັນຍ່າງໄປທາງຫຼັງ. ຖ້າວ່າມັນຍ່າງໄປທາງຫຼັງ ແມ່ນມັນຍ່າງໄປທາງໜ້າ. ຖ້າຫາກວ່າມັນຮ້ອງກອກ ຖືວ່າມັນໄດ້ກິນໄສ້ຄົນແລ້ວ. ຜີກ່ອງກ່ອຍຄ່ອຍໆຍ່າງໄປຈົນຮອດໜອງນ້ຳ. ມັນເຫັນປາຖືກເບັດ ແລະ ໄຊຢູ່ເປັນຈຳນວນຫຼວງຫຼາຍ. ມັນເລີຍຈັບກິນປາຢູ່ໃນເບັດ ແລະ ໄຊຈົນໝົດ. ແລ້ວມັນກໍຍ່າງໜີໄປ. ພໍຮຸ່ງເຊົ້າຂຶ້ນມາ, ພໍ່ຕູ້ສີໄປຢາມເບັດ ແລະ ໄຊ, ແຕ່ກໍບໍ່ເຫັນປາຈັກໂຕຕິດເບັດ ແລະ ໄຊຂອງລາວເລີຍ. ລາວແປກໃຈວ່າເປັນຫຍັງຈຶ່ງບໍ່ໄດ້ປາຈັກໂຕ. ຫຼັງຈາກນັ້ນລາວກໍໃສ່ເບັດ ແລະ ໄຊອີກເທື່ອໜຶ່ງ. ເມື່ອຄ່ຳມາ, ຜີກ່ອງກ່ອຍໂຕເກົ່າກໍອອກມາຫາກິນ. ມັນຍ່າງມາໜອງນ້ຳນີ້ອີກ, ແລ້ວມັນກໍຈັບປາຢູ່ໃນເບັດ ແລະ ໄຊ ກິນຈົນໝົດ ແລ້ວກໍຍ່າງໜີໄປອີກ. ຮຸ່ງເຊົ້າມື້ໃໝ່ມາ, ພໍ່ຕູ້ສີກໍມາຢາມເບັດ ແລະ ໄຊຂອງຕົວເອງຄືເກົ່າ, ແຕ່ກໍບໍ່ເຫັນປາຈັກໂຕອີກ. ລາວຈຶ່ງວາງແຜນຈັບຂີ້ລັກໂດຍເຮັດກັບດັກໄວ້ໃນໄຊ. ພໍຕົກຄ່ຳມາ, ຜີກ່ອງກ່ອຍໂຕເກົ່າກໍອອກມາຫາລັກກິນປາຢູ່ໃນເບັດ ແລະ ໄຊຄືເກົ່າ. ແຕ່ເມື່ອມັນຈົກເຂົ້າໄປໃນໄຊ ກໍຖືກກັບດັກຂອງພໍ່ຕູ້ສີແທງໃສ່ມືຂອງຜີກ່ອງກ່ອຍ, ເຮັດໃຫ້ຜີກ່ອງກ່ອຍຮ້ອງຄວນຄາງດ້ວຍຄວາມເຈັບປວດ. ເມື່ອຮຸ່ງເຊົ້າຂຶ້ນມາ, ພໍ່ຕູ້ສີກໍມາຢາມເບັດ ແລະ ໄຊຂອງຕົນເອງຄືແຕ່ລະມື້. ແຕ່ພໍມາຮອດໜອງນ້ຳ, ພໍ່ຕູ້ສີກໍຕົກຕະລຶງ ເມື່ອເຫັນຜີກ່ອງກ່ອຍນັ້ນຄາຢູ່ໄຊຂອງຕົນເອງ. ພໍຜີກ່ອງກ່ອຍຫຼຽວເຫັນພໍ່ຕູ້ສີ, ມັນຈຶ່ງຮ້ອງໃສ່ວ່າ, ກູຈະຈົກກິນຕັບກິນໄຕຂອງມຶງ. ຍ້ອນຄວາມຄຽດແຄ້ນທີ່ມັນຖືກກັບດັກຂອງພໍ່ຕູ້ສີແທງມືຂອງມັນ. ພໍ່ຕູ້ສີຈຶ່ງຂໍຮ້ອງນຳຜີກ່ອງກ່ອຍວ່າ, ຜີກ່ອງກ່ອຍເອີຍ, ຢ່າກິນຕັບກິນໄຕຂອງພໍ່ຕູ້ຖອນ, ພໍ່ຕູ້ມີລູກຫຼານຫຼາຍຄົນ. ແຕ່ຜີກ່ອງກ່ອຍກໍບໍ່ຍອມ. ພໍ່ຕູ້ສີເລີຍເວົ້າຂຶ້ນອີກວ່າ, ຊັ້ນໃຫ້ຂ້ອຍໄປເປັນຄົນຮັບໃຊ້ຂອງເຈົ້າໄດ້ບໍ່? ຜີກ່ອງກ່ອຍກໍຕອບວ່າ, ກູມີຫຼາຍແລ້ວ. ພໍ່ຕູ້ສີເວົ້າອີກ, ໃຫ້ຂ້ອຍໄປເປັນຄົນສວນຂອງເຈົ້າໄດ້ບໍ່? ຜີກ່ອງກ່ອຍຕອບ, ບໍ່, ຄົນສວນກູກໍມີຫຼາຍແລ້ວຄືກັນ. ພໍ່ຕູ້ສີບໍ່ຮູ້ຈະເຮັດຈັ່ງໃດ, ຈຶ່ງເວົ້າຂຶ້ນອີກວ່າ, ຄັນຊັ້ນໃຫ້ຂ້ອຍໄປເປັນຜົວເຈົ້າໄດ້ບໍ່? ເມື່ອຜີກ່ອງກ່ອຍໄດ້ຍິນແນວນັ້ນກໍຕອບຕົກລົງ. ຫຼັງຈາກນັ້ນຜີກ່ອງກ່ອຍກໍພາພໍ່ຕູ້ສີໄປຢູ່ໃນຖ້ຳ. ແຕ່ລະມື້ຜີກ່ອງກ່ອຍມັນຈະອອກໄປຊອກຫາກິນ. ມັນໄດ້ບອກກັບພໍ່ຕູ້ສີວ່າ, ຖ້າຂ້ອຍເວົ້າວ່າຂ້ອຍຈະໄປດົນ, ແປວ່າຂ້ອຍຈະໄປບຶດດຽວ. ແຕ່ຖ້າຂ້ອຍວ່າຂ້ອຍຈະໄປບຶດດຽວ, ແປວ່າຂ້ອຍຈະໄປດົນເດີ້. ພໍ່ຕູ້ສີໄດ້ຢູ່ກິນກັບຜີກ່ອງກ່ອຍເປັນເວລາຫຼາຍປີ ແລະ ໄດ້ມີລູກນຳກັນຢູ່ຄົນໜຶ່ງ. ແຕ່ລະມື້ຜີກ່ອງກ່ອຍຈະອອກໄປຊອກຫາກິນ, ໂດຍມັນຈະຂັງລູກ ແລະ ຜົວໄວ້ໃນຖ້ຳ. ກ່ອນມັນຈະອອກໄປຊອກຫາກິນ, ມັນໄດ້ຂອບຜົວຂອງມັນວ່າ, ມື້ນີ້ຂ້ອຍຈະອອກໄປດົນ, ໃຫ້ເຈົ້າເອົານົມເອົາອາຫານໃຫ້ລູກກິນເດີ້. ແລ້ວມັນກໍອອກໄປຊອກຫາກິນ. ມື້ຕໍ່ມາມັນຈະອອກໄປຊອກຫາກິນອີກ, ແຕ່ມື້ນີ້ມັນຂອບຜົວຂອງມັນວ່າ, ມື້ນີ້ຂ້ອຍຈະໄປບຶດດຽວເດີ້. ຈາກນັ້ນຜີກ່ອງກ່ອຍກໍອອກໄປຫາກິນ ແລະ ຂັງພໍ່ຕູ້ສີຜູ້ເປັນຜົວໄວ້ໃນຖ້ຳ. ກ່ອນມັນຈະອອກຈາກຖ້ຳ, ມັນຈະເອົາຕີນມັນແປະໃສ່ປະຕູຖ້ຳ ແລ້ວເວົ້າວ່າ, ຕີນຂ້ອຍແປະປະຕູຖ້ຳຈົ່ງເປີດ, ຕີນນ້ອຍແປະປະຕູຖ້ຳຈົ່ງເປີດ. ແລ້ວປະຕູຖ້ຳກໍເປີດອອກ. ແຕ່ພໍເມື່ອຜີກ່ອງກ່ອຍຍ່າງອອກໄປ, ປະຕູຖ້ຳກໍປິດລົງທັນທີ. ເມື່ອຜີກ້ອງກ່ອຍອອກໄປຈາກຖ້ຳແລ້ວ, ພໍ່ຕູ້ສີກໍວາງແຜນທີ່ຈະໜີອອກໄປຈາກຖ້ຳນີ້. ພໍ່ຕູ້ສີຮູ້ວ່າມື້ນີ້ຜີກ້ອງກ່ອຍຈະກັບມາດົນ. ກ້ອງກ່ອຍມັນຈະໃຊ້ເວລາ 2 ຫາ 3 ຊົ່ວໂມງ ມັນຈຶ່ງຈະກັບມາຖ້ຳ. ພໍ່ຕູ້ສີໄດ້ເອົາຕີນນ້ອຍຂອງລູກຕົນເອງໄປແປະໃສ່ປະຕູຖ້ຳ ແລ້ວເວົ້າວ່າ, ຕີນຂ້ອຍແປະໃສ່ປະຕູຖ້ຳຈົ່ງເປີດ, ຕີນນ້ອຍແປະໃສ່ປະຕູຖ້ຳຈົ່ງເປີດ. ຫຼັງຈາກນັ້ນປະຕູຖ້ຳກໍເປີດອອກ. ເມື່ອປະຕູຖ້ຳເປີດອອກ, ກໍມີສຽງດັງສະໜັ່ນ ເຮັດໃຫ້ຜີກ້ອງກ່ອຍຮູ້ວ່າປະຕູຖ້ຳເປີດ, ມັນຈຶ່ງຟ້າວແລ່ນກັບໄປຖ້ຳ. ສ່ວນພໍ່ຕູ້ສີກໍວາງລູກໄວ້ໃນຖ້ຳແລ້ວແລ່ນໜີໄປ. ເມື່ອຜີກ້ອງກ່ອຍກັບມາຮອດຖ້ຳ, ມັນກໍບໍ່ເຫັນຜົວ, ເຫັນແຕ່ລູກນ້ອຍໆນັ່ງຮ້ອງໄຫ້ຫາພໍ່ຫາແມ່ຢູ່. ຜີກ້ອງກ່ອຍເມື່ອມັນບໍ່ເຫັນຜົວກໍຟ້າວອອກຕາມຫາ. ພໍ່ຕູ້ສີທີ່ແລ່ນໜີໄປນັ້ນ ທັງແລ່ນທັງຫຼຽວຫຼັງເບິ່ງວ່າຜີກ້ອງກ່ອຍຈະຕາມຕົວເອງມາທັນຫຼືບໍ່, ເລີຍໄປສະດຸດກັບກ້ອນຫີນ. ຫົວຊຸບເຂົ້າໄປໃນຫຼຸມ, ກົ້ນຊີ້ຂຶ້ນຟ້າ. ແລ້ວຜີກ້ອງກ່ອຍກໍຕາມມາຮອດ, ເຫັນຜົວຫົວຊຸບລົງຫຼຸມ, ກົ້ນຊີ້ຂຶ້ນຟ້າ. ກ້ອງກ່ອຍຈຶ່ງຍ່າງເຂົ້າໄປຫາ, ແລ້ວເອົາມືຈົກໃສ່ຂ້າງເພື່ອເຮັດໃຫ້ຫົວ. ແຕ່ຜົວກໍບໍ່ຫົວ, ແຖມຕົດປູດໃສ່ບາດໜຶ່ງ, ເຮັດໃຫ້ຜີກ້ອງກ່ອຍມັນເໝັນ. ແລ້ວຜີກ້ອງກ່ອຍມັນກໍເລີຍຄິດວ່າຜົວຂອງຕົນໄດ້ຕາຍແລ້ວ, ຈຶ່ງເວົ້າຂຶ້ນວ່າ, ເຮົາກໍໄດ້ຢູ່ນຳກັນມາຫຼາຍປີແລ້ວ, ຈົນໄດ້ລູກນຳກັນຄົນໜຶ່ງ. ຂ້ອຍກໍບໍ່ມີຫຍັງໃຫ້ເຈົ້າ, ມີແຕ່ເງິນ ແລະ ຄຳເທົ່ານີ້, ຂ້ອຍເອົາໃຫ້ເຈົ້າເດີ້. ແລ້ວຜີກ້ອງກ່ອຍກໍຍ່າງກັບຖ້ຳໄປ. ເມື່ອພໍ່ຕູ້ສີເຫັນຜີກ້ອງກ່ອຍໜີໄປແລ້ວ, ລາວກໍເອົາຫົວຕົວເອງອອກຈາກຫຼຸມ, ເກັບເອົາເງິນ ແລະ ຄຳທີ່ຜີກ້ອງກ່ອຍເອົາໃຫ້, ແລ້ວກໍຟ້າວແລ່ນໜີກັບບ້ານຂອງຕົນເອງ. ຫຼັງຈາກນັ້ນພໍ່ຕູ້ສີກໍກາຍເປັນມະຫາເສດຖີໃນໝູ່ບ້ານນັ້ນ, ຍ້ອນເງິນຄຳທີ່ຜີກ້ອງກ່ອຍໄດ້ເອົາໃຫ້. ພໍ່ຕູ້ສີລາວໄດ້ປຸກເຮືອນຫຼັງໃຫຍ່ຂຶ້ນຫຼັງໜຶ່ງ. ເລື່ອງລາວຂ່າວຄາວຂອງພໍ່ຕູ້ສີທີ່ພໍ່ຕູ້ສີຮັ່ງມີໂດ່ງດັງໄປຫຼາຍບ່ອນ. ຫຼາຍໆຄົນໃຜກໍຢາກຮູ້ວ່າພໍ່ຕູ້ສີໄປເຮັດແນວໃດຈຶ່ງເຮັດໃຫ້ຕົວເອງຮັ່ງມີຂຶ້ນໄດ້ຫຼາຍປານນີ້. ຊາວບ້ານຫຼາຍຄົນໄດ້ມາຖາມພໍ່ຕູ້ສີວ່າ, ເຮັດແນວໃດພໍ່ຕູ້ສີຈຶ່ງຮັ່ງມີໄດ້ປານນີ້? ພໍ່ຕູ້ສີກໍເລີຍເລົ່າເລື່ອງທີ່ເກີດຂຶ້ນໃຫ້ທຸກໆຄົນຟັງ. ເມື່ອທຸກຄົນໄດ້ຟັງແລ້ວ, ໃຜໆກໍຢ້ານບໍ່ກ້າເຮັດຄືພໍ່ຕູ້ສີ. ເມື່ອພໍ່ຕູ້ສີເລົ່າຈົບແລ້ວ, ກໍມີຊາຍໜຸ່ມຄົນໜຶ່ງຊື່ວ່າທ້າວຈ່ອຍ ຢາກຮັ່ງມີຄືພໍ່ຕູ້ສີ. ລາວຈຶ່ງໄດ້ໄປເຮັດກັບດັກໃສ່ໄຊ ແລ້ວເອົາໄປໃສ່ເບັດ ແລະ ໄຊໃນໜອງນ້ຳແຫ່ງນັ້ນ ເພື່ອຈະໄດ້ເປັນຜົວຂອງຜີກ້ອງກ່ອຍ. ຜີກ້ອງກ່ອຍໄດ້ຖືກກັບດັກຂອງທ້າວຈ່ອຍ, ມັນເລີຍເວົ້າກັບທ້າວຈ່ອຍວ່າ, ກູຈະກິນຕັບໄຕໄສ້ພຸງຂອງມຶງ. ແຕ່ທ້າວຈ່ອຍອ້ອນວອນແລ້ວບອກວ່າ, ຂ້ອຍຂໍໄປເປັນຄົນຮັບໃຊ້ເຈົ້າ ແລະ ຄົນສວນຂອງເຈົ້າໄດ້ບໍ່? ຜີກ້ອງກ່ອຍຈຶ່ງຕອບວ່າ, ຄົນຮັບໃຊ້ກັບຄົນສວນກູມີຫຼາຍແລ້ວ. ທ້າວຈ່ອຍຈຶ່ງເວົ້າອີກວ່າ, ຂ້ອຍຂໍໄປເປັນຜົວເຈົ້າໄດ້ບໍ່? ຜີກ້ອງກ່ອຍກໍຕອບຕົກລົງ. ແລ້ວຜີກ້ອງກ່ອຍກໍພາທ້າວຈ່ອຍໄປຢູ່ໃນຖ້ຳ. ທ້າວຈ່ອຍ ແລະ ຜີກ້ອງກ່ອຍມີລູກນຳກັນຢູ່ຄົນໜຶ່ງ. ໃນເວລາທີ່ຜີກ້ອງກ່ອຍອອກໄປຫາກິນ, ກໍໄດ້ເວົ້າກັບທ້າວຈ່ອຍຄືໄດ້ເວົ້າກັບພໍ່ຕູ້ສີ. ແຕ່ລະມື້ຜີກ້ອງກ່ອຍກັບມາຖ້ຳພ້ອມດ້ວຍອາຫານການກິນ ມີທັງປາ, ເປັດ, ໄກ່. ມີມື້ໜຶ່ງຜີກ້ອງກ່ອຍອອກໄປຫາກິນ, ທ້າວຈ່ອຍຈຶ່ງຄິດໜີ. ທ້າວຈ່ອຍໄດ້ອຸ້ມເອົາລູກຂອງຕົນມາທີ່ໜ້າປະຕູຖ້ຳ ແລ້ວເວົ້າວ່າ, ຕີນຂ້ອຍແຕະປະຕູຈົ່ງເປີດ, ຕີນນ້ອຍແຕະປະຕູຈົ່ງເປີດ, ແລ້ວປະຕູກໍເປີດອອກ. ເມື່ອທ້າວຈ່ອຍເຫັນປະຕູເປີດອອກແລ້ວ ກໍວາງລູກລົງແລ້ວແລ່ນໜີໄປ. ປະຕູເປີດອອກ ມີສຽງດັງກ້ອງກັງວານ ເຮັດໃຫ້ຜີກ້ອງກ່ອຍໄດ້ຍິນ ແລ້ວຟ້າວແລ່ນກັບມາຫາຖ້ຳ. ເມື່ອມາຮອດຖ້ຳ ເຫັນແຕ່ລູກໄຫ້ຢູ່ ແຕ່ບໍ່ເຫັນຜົວ ກໍອອກຕາມຫາ. ທ້າວຈ່ອຍທີ່ແລ່ນໜີໄປ ເຫັນຫຼຸມໂຕໜຶ່ງ ຈຶ່ງເອົາຫົວຊຸບລົງໃນຫຼຸມແລ້ວກົ້ນຊີ້ຂຶ້ນຟ້າ. ເມື່ອຜີກ້ອງກ້ອຍແລ່ນມາເຫັນຜົວຫົວຊຸບໃນຫຼຸມກົ້ນຊີ້ຂຶ້ນຟ້າ, ຜີກ້ອງກ້ອຍກໍເອົາມືຈົກເຂົ້າໄປໃສ່ຂ້າງຂອງຜົວເພື່ອເຮັດໃຫ້ຫົວ. ທ້າວຈ່ອຍອົດຫົວບໍ່ໄດ້ ຈຶ່ງໄດ້ຫົວຂຶ້ນ. ເມື່ອຜີກ້ອງກ້ອຍຮູ້ວ່າທ້າວຈ່ອຍຍັງບໍ່ຕາຍ, ກໍຮູ້ສຶກຄຽດແຄ້ນໃຫ້ທ້າວຈ່ອຍ ທີ່ລັກໜີຈາກຕົນເອງມາ. ຜີກ້ອງກ້ອຍເລີຍຈົກກິນຕັບໄຕໄສ້ພຸງຂອງທ້າວຈ່ອຍຈົນໝົດ.